ແລະຕອນນີ້ເຮົາຢູ່ກັບນາຍແບບຂອງເຮົາແລ້ວ ດຽວໄປພົບກັບເພິ່ນເລີຍວ່າໜ້າເພິ່ນຈະເປັນແບບໃດ. ໄປ! ສະບາຍດີໂຕໂຕ້ເດີ. ດຽວອາມິຈະໃຊ້ຕົວນີ້ເນາະ ເປັນຕົວທີ່ອັນດັບທີໜຶ່ງເລີຍ ທີ່ຈະໃຫ້ຜິວເຮົາເນາະ ເກີດຄວາມແບບວ່າປ້ອງກັນແສງໄດ້ຫຼາຍຂຶ້ນກວ່າເກົ່າ ເປັນຄຣີມກັນແດດກັນແສງ. ສາຍໜ້າອາມິກໍຈະໃຊ້ຕົວນີ້ເລີຍ ເປັນຄຸຊເຊິນເນາະ ເບີ 25 ເບີ 25. ອາມິຈະໃຊ້ຕົວນີ້ເລີຍ ເປັນອອຍຄອນໂທຣລເນາະ ກໍຄືຈະເປັນຕົວທີ່ສາມາດຄວບຄຸມຄວາມມັນໄດ້ ເນື່ອງຈາກເປັນສີຂາວເດີ. ອັນນີ້ກະໃຊ້ໜ້ອຍໆເນາະ ໃຊ້ຫຼາຍ. ອັນນີ້ຈະໃຊ້ສີນີ້ເລີຍເດີ ສີອອກເຂັ້ມໆນີ້ເນາະ ແຕະເບົາໆ ເບົາໆ. ເນາະ ໄປແລ້ວ ຜ່ານໄປແລ້ວຄິ້ວ. ບາດນີ້ເຮົາກໍຈະມາລົງສີຕາ ລົງສີຕາ ເອົາສີທີ່ເຮົາໄຮໄລດຳເດີ ນ້ອງໂຕ້ເປີດສະຕິ ສີນີ້ເນາະ ໄຮໄລດຳເມື່ອກີ້ເນາະ. ໃຫ້ມັນຈະໃຊ້ມາສຄາຣາຕົວນີ້ເລີຍ ປັດຄິ້ວ ຕົວນີ້ປັດຄິ້ວເດີ. ນີ້ເນາະ ກ່ອນການປັດຄິ້ວຈະໃຊ້ທິດຊູໜຶ່ງໃບເຂົ້າມາ ແລ້ວກໍກະດາບໃສ່ທິດຊູ ໝາຍເຖິງວ່າບໍ່ໃຫ້ມັນເປັນກ້ອນຫຼາຍເນາະ ຫຼືວ່າມັນຫຼາຍຈົນເກີນໄປ. ຕໍ່ໄປເນາະ ເຮົາຈະມາລົງລິບສະຕິກ ລິບສະຕິກກາດອກກຸຫຼາບເນາະ ຂອງເພິ່ນນີ້ແຫຼະ ສີນີ້ເລີຍ. ບາດນີ້ເນາະ ເຮົາຈະມາເຮັດຕີກອບໜ້າໂດຍໃຊ້ສີເກົ່ານີ້ແຫຼະ. ແລະສຸດທ້າຍເນາະ ເຮົາຈະໃຊ້ທິດຊູຊັບແບບນີ້ເນາະ ສຳລັບທ່ານຊາຍເດີ ນີ້ເດີ. ຊັບເພື່ອບໍ່ໃຫ້ໜ້າເຮົາເກີດວາວເກີນໄປ. ໂອເຄເນາະ ຖືວ່າແລ້ວແລ້ວ ດຽວເຮົາຈະໄປເບິ່ງ ເຮັດຜົມແລ້ວ ແລ້ວກໍຈະມາໃຫ້ເບິ່ງອີກລອບໜຶ່ງເດີ ດຽວແປັບໜຶ່ງ. ແທ້ໆເນາະ ລຽບຮ້ອຍແລ້ວສຳລັບໃບໜ້າຂອງເພິ່ນເນາະ. ນີ້ຄືເຮົາແຕ່ງໜ້າແລ້ວ ແລ້ວກໍເຊັດຜົມລຽບຮ້ອຍແລ້ວເນາະ ຜົມນີ້ຖືວ່າເຊັດແລ້ວເດີເນາະ. ເຮັດນີ້ກໍແຕ່ງປະມານນີ້ເນາະ ແຕ່ງໜ້າຜູ້ຊາຍກໍບໍ່ມີຫຍັງຫຼາຍເນາະ. ອາດຈະຫັນຂ້າງຂວາ ຂວາ ເຫັນບໍ່ ກໍຈະປະມານນີ້ແຫຼະ ຄືເຮັດໃຫ້ໜ້າເຮົາເບິ່ງແລ້ວ ເຮັດໃຫ້ໜ້າເຮົາເບິ່ງແລ້ວມີມຸມຂຶ້ນເນາະ. ໃຫ້ສັງເກດເນາະ ມຸມນີ້ຈະສະຫວ່າງເນາະ ມຸມນີ້ທາງຂອບເດີ ຈະເຮັດໃຫ້ໜ້າເຮົາຊອບ ກໍຄືໃຊ້ສີທີ່ຄ່ອນຂ້າງເຂັ້ມຂຶ້ນນັ້ນເອງເນາະ. ເນາະ ສຳລັບມື້ນີ້ກະມີປະມານນີ້ ດຽວອາມີຄິດວ່າອາດຈະເປັນຂໍ້ມູນເນາະ ເລັກໆນ້ອຍໆນຳມາຝາກກັນເນາະ ບໍ່ວ່າຈະເປັນທ່ານຈະແຕ່ງໜ້າເອງ ຫຼືອາດຈະເປັນຊ່າງແຕ່ງໜ້າເນາະ ທີ່ມີໂອກາດໄດ້ໄປເຮັດການແຕ່ງໜ້າໃຫ້ທ່ານຊາຍເນາະ ກໍສາມາດນຳເອົາວິທີການນີ້ໄປໃຊ້ກັນໄດ້. ສຳລັບມື້ນີ້ອາມີ ແລະກະທີມງານເນາະ ພ້ອມດ້ວຍເຄື່ອງທີ່ເພິ່ນສະໜັບສະໜູນມາເນາະ ແບຣນຄາມາ ຕ້ອງຂໍຂອບໃຈເພິ່ນອີກຄັ້ງໜຶ່ງ ທີ່ເພິ່ນໄດ້ໃຫ້ເຮົາມີໂອກາດໄດ້ເອົາມາລອງໃຊ້ ແລະກໍຖືວ່າເກີດຜົນທີ່ຕອບຮັບດີ ແລະກໍເປັນສິນຄ້າທີ່ໃຊ້ແລ້ວເກີດຄວາມໝັ້ນໃຈເນາະ. ສຳລັບມື້ນີ້ກໍລາກັນໄປແລ້ວເດີ ຂອບໃຈ ສະບາຍດີ.